ຕິດຕາມການລາຍງານຂ່າວພິທີໂຮມຊຸມນຸມໃຫຍ່ລະດັບຊາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີໂຮມຊຸມນຸມໃຫຍ່ລະດັບຊາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຈັດຂຶ້ນໃນວັນທີ 22 ມີນາ 2025 ຢູ່ນະຄອນຫຼວງວຽງຈັນ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກ ປະທານປະເທດແຫ່ງ ສປປ ລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ມີບັນດາສະຫາຍກຳມາທິການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ອະດີດການນຳຂັ້ນສູງພາກລັດ, ພະນັກງານປະຕິວັດອາວຸໂສ, ການນຳບັນດາກະຊວງ, ພະນັກງານອາວຸໂສບຳນານ, ພະນັກງານທະຫານຕຳຫຼວດ, ພະນັກງານລັດຖະກອນ ພ້ອມດ້ວຍຊາວໜຸ່ມເຍົາວະຊົນນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດເພື່ອເປີດພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງເປັນທາງການ. ທ່ານໄດ້ເລົ່າປະຫວັດຄວາມເປັນມາ, ທົບທວນ ແລະ ຫວນຄືນເສັ້ນທາງຕໍ່ສູ້ອັນລະອິດລະອຽວ, ທໍລະຫົດອົດທົນ, ເຕັມໄປດ້ວຍຄວາມເສຍສະຫຼະອັນໃຫຍ່ຫຼວງ ແລະ ມີໄຊສະຫງ່າງາມຂອງຊາດເຮົາ ພາຍໃຕ້ການນຳພາອັນເດັດດ່ຽວປະຕິວັດຂອງພັກປະຊາຊົນປະຕິວັດລາວ. ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ, ມີສິລະປະວັນນະຄະດີ ແລະ ພ້ອມດຽວກັນນັ້ນຍັງມີການຖ່າຍທອດສົດວິດີໂອທາງໄກ ເພື່ອໃຫ້ທຸກພາກສ່ວນຢູ່ໃນທົ່ວປະເທດໄດ້ຮັບຮູ້ ແລະ ຊົມການຖ່າຍທອດສົດ, ຊົມການກ່າວສຸນທອນພົດຂອງທ່ານປະທານປະເທດໄດ້ຢ່າງພ້ອມພຽງ ແລະ ຄຶກຄື້ນມ່ວນຊື່ນ, ເຕັມໄປດ້ວຍພະລັງ ແລະ ມີຄວາມເບີກບານມ່ວນຊື່ນທັນສະໄໝທົ່ວປະເທດ. ແລະ ສິ່ງທີ່ໜ້າປະທັບໃຈໄປກວ່ານັ້ນ, ໄດ້ມີການເປີດໂອກາດໃຫ້ຕົວແທນຊາວໜຸ່ມຂຶ້ນໄປກ່າວອວຍພອນພັກລັດ ແລະ ກ່າວເຖິງການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ເປັນການເປີດໂອກາດໃຫ້ຊາວໜຸ່ມທີ່ເປັນສັນຫຼັງຂອງຊາດ ໄດ້ມີຄວາມກ້າສະແດງອອກໃນເວທີລະດັບຊາດໃນຄັ້ງນີ້ດ້ວຍ. ມາເບິ່ງການຈັດລະດັບການສຶກສາທົ່ວໂລກ ຫຼືວ່າທົ່ວອາຊຽນ ທີ່ຈັດໂດຍສຳນັກສຳມະໂນປະຊາກອນສະຫະລັດ ແລະ ສູນວິໄຈ PEN ແລະ ມີການອ້າງຂໍ້ມູນຈາກ UN World Population Review. ການຈັດອັນດັບການສຶກສາຂອງໂລກ ລ່າສຸດແມ່ນເກົາຫຼີເປັນອັນດັບທີ 1 ຂອງໂລກ, ສິງກະໂປເປັນອັນດັບທີ 11 ຂອງໂລກ ແລະ ອັນດັບທີ 1 ຂອງອາຊຽນ. ສຳລັບປະເທດລາວຕິດອັນດັບທີ 102 ຂອງໂລກ ແລະ ປະເທດໄທຕິດອັນດັບ 107 ຂອງການຈັດລຳດັບໂດຍ World Popular Review. ທ່ານສາມາດຕິດຕາມການລາຍງານຂ່າວຊ່ອງ ABC ໄດ້ທີ່ TikTok, Facebook, YouTube ກັບຂ້າພະເຈົ້າ ອາໄຊ ພອນໄຊ, ລາຍງານຂ່າວປະຈຳອາທິດ. ສະບາຍດີ.